ກັນ ຄົນລໍນະ ອຸດສ່າຕໍ່ມາແຊວ ບໍ່ໄໝ້. ເປັນໄລ ໂອ້ ຂະໜາດເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດທຸກຄົນ ບໍ່ວ່າຈະຢູ່ພາຍໃນ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງທອງໃໝ່ບ້ານນາ ພໍ່ແມ່ພີ່ນ້ອງ. ເອົາ ມື້ນີ້ເຮົາຊິເດີນທາງໄປບ້ານນາຍ້ອນ ພໍ່ແມ່ພີ່ນ້ອງເອີຍ. ພໍດີອັນຊິໄປເບິ່ງງານບຸນກ່ອນນະ ໄປຫຼິ້ນບຸນບ້ານນາຍ້ອນ ວ່າຊິໄປເບິ່ງເຂົາຈູດບັ້ງໄຟ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າແຫ່ໂບດ ແຫ່ໂບດ ຢ້ານໄປບໍ່ທັນດອກ ເພາະວ່າສາຍແລ້ວ. ມື້ເຊົ້ານີ້ນະ ຕື່ນມາກະອ້າຍເພິ່ນເມືອ ກະຂ້ອຍກະໄດ້ແລ່ນລົງໄປເຮັດເຮືອນນຳອ້າຍພຸ້ນ ມັນຊິເທພື້ນເຮືອນແລ້ວທຸກຄົນ ເຮືອນເຂົາເຈົ້ານະ ໄປຮັບຈ້າງ ໃກ້ຊິແລ້ວແລ້ວ ເຮືອນຫຼັງນັ້ນກະດີ ຍັງບໍ່ດົນດອກ ໄປກັບທີມງານ ກັບໝູ່ຫັ້ນແຫຼະ ໝູ່ສອງສາມຄົນ. ແນ່ ຄົນລໍ ໄປ ສະບາຍດີເດີ. ສະບາຍດີ ສະບາຍດີ ໄປ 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 ໄປເລີຍ ຍັງຖ້າບ່າວລຳທູນ ພໍ່ແມ່ພີ່ນ້ອງ ຖ້າບ່າວລຳທູນອອກມາກ່ອນ. ຢູ່ບ້ານຈອມຫາດນີ້ ນີ້ນະ ຕໍ່ໜ້ານີ້ກະແມ່ນເຊ ລົງໄປເຊນີ້ ແຕ່ວ່າເຮືອນຊານບ້ານແປ້ນ ບ້ານເຂົາເຈົ້າ ປ້າ ມີແຕ່ຫຼັງໃຫຍ່ໆ ພໍ່ແມ່ພີ່ນ້ອງເອີຍ ມີແຕ່ເຮືອນໄມ້. ຖ້າບ່າວລຳທູນມາຈັກໜ້ອຍ ຮ້ອນແລ້ວມື້ນີ້ ຮ້ອນອີ່ຫຼີ ບໍ່ທັນດອກ ອັນແຫ່ໂບດ ແຫ່ໂບດ ແຕ່ວ່າທັນກະພຸ້ນແຫຼະ ຈູດບັ້ງໄຟ 50 ບັ້ງ ຖາມອາຍາເພິ່ນ ທັນບໍ່? ເອີ ສອງສາມໂມງ ແຫ່ໂບດ ແຫ່ໂບດນັ້ນໄດ໋ ແມ່ນ ເຂົາແຫ່ເຂົ້າວັດແລ້ວຊັ້ນນີ້ນະ ຕອນເທີ່ຍງນີ້ລະ ໜ້າດຳໜ້າກ່ຳ ພໍ່ແມ່ພີ່ນ້ອງ. ໄປ ນີ້ນະ ບ່າວລຳທູນມາ ກາຍໄປເລີຍເດີ ວ່າທ່ານ ຂອງແທ້ ໄປ ເຮົາກະ ອັນນີ້ເປັນທາງລັດບ້ານຈອມຫາດ ໄປໃສ່ບ້ານນາຍ້ອນ ພໍ່ແມ່ພີ່ນ້ອງ ປະມານຢູ່ 4 ກິໂລນີ້ລະ ບໍ່ໄດ້ໄກປານໃດ ແຕ່ວ່າທຳມະດາ ແຕ່ວ່າເສັ້ນທາງມັນຍາກໜ້ອຍໜຶ່ງ ເປັນທາງນ້ອຍເດ້ ເພາະວ່າຊິແລ່ນໄປທາງຕົ້ນເຜິ້ງ ມັນໂຄ້ງ ມັນໄກ ກໍເລີຍລັດໄປນີ້. ໂອ້ຍ ເຫັນແລ້ວ ຂີ້ຝຸ່ນຫຼາຍແມ່ນ້ອງເອີຍ ອັນນີ້ມານີ້ ຄົນລໍນະ ອຸດສ່າຕໍ່ມາແຊວ ບໍ່ໄໝ້ ບໍ່ໄໝ້ ຮູ້ແລ້ວ ຮູ້ແລ້ວ ບໍ່ໄໝ້ ອ້າວ ຮູ້ແລ້ວບໍ່ ຮູ້ແລ້ວ ຮູ້ແລ້ວ ບໍ່ໄໝ້ ເອົາ ເອົາ ອັນເດີ ດອກໄມ້ຕາມເຈີສະຖານເດີຜູ້ບ່າວເດີ ໄວ້ຢູ່ເງິນນະ ຢູ່ນີ້ ຢູ່ນີ້ ໄວ້ໃນໃຈຕິ ເອີ ໄດ້ ຊິເລີກກໍໄດ້ ອັນນີ້ ຂອບໃຈເດີ ໄປ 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 ເຂົາເຂົ້າວັດແລ້ວບໍ່? ເຂົ້າແລ້ວ ເຂົາອອກມາແລ້ວນີ້ນະ ອອກມາແຕ່ແຫ່ ແຫ່ຢູ່ວັດ ອໍ ອໍ ເຮີ້ຍ ຜູ້ສາວເຝົ້າຢູ່ ລະວັງເດີ ຊື້ໃນໂລກວັນນີ້ນະ ສົ່ງ ປ່ຽນຊົງ. ເຮົາມາຮອດວັດແລ້ວພໍ່ແມ່ພີ່ນ້ອງ. ໄປ ດຽວຊິພາໄປເບິ່ງ ເຂົາເຈົ້າກຳລັງແຫ່ບົດແຫ່ໂບດຢູ່. ໂອ້ ມາກັບຄົນຫຼໍ່ນະນີ້ ປ່ຽນຊຸດແລ້ວເຮີ້ຍ. ປ່ຽນແລ້ວ ປ່ຽນແລ້ວ. ເອົາ ຫາໃນພຸ້ນວະ ໄປພຸ້ນວະ ໄປ ໄປ. ວ້າ ໂຕສາວ ສະບາຍດີ. ມາສອງຄົນ ຫາກໍມາຮອດ ຫາກໍມາຮອດ. ພໍດີກັບ ເຂົາແຫ່ນະ ຊ້ຳມາທັນເຂົາແຫ່ບັ້ງໄຟ. ມາຮອດເຖິງວະ ຫາກໍມາ. ແດດຮ້ອນເນາະ ມື້ນີ້ຮູ້ສຶກວ່າແດດແຮງອີ່ຫຼີ. ດີຢູ່ ໄປແດດແລ້ວມັນແດດ ຢ້ານມັນໜາວ ໄປຫາຫຍັງເນາະ ຊະເລີຍວະ. ບໍ່ຢືນເບິ່ງ. ເອົາ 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 ຂອບໃຈ ຂອບໃຈ. ດີໄໝ? ດາວໄໝ ດາວໄໝ ດາວໄໝ. ແຫ່ບັ້ງໄຟໃຫຍ່ເວີຍພີ່ນ້ອງເອີຍ. ມາຕໍ່ທາງເດີ ລົງເລີຍ. ເຮົາໄດ້ບຸນພຸ້ນລະບັດນີ້ ອອກມາແຕ່ວັດພໍ່ແມ່ພີ່ນ້ອງເອີຍ. ດຽວມື້ນີ້ຊິເຂົ້າໄປເລາະຍ່າງເບິ່ງເຂົາເຈົ້າຈູດບັ້ງໄຟກ່ອນນະ. ນີ້ບຸນບ້ານຍາຍ້ອນ. ນີ້ເວີຍ ເອົາສະຕັງບໍ່? ສາມດອກ 10 ພັນ ໄປພີ່ນ້ອງເອີຍ. ໄດ້ແລ້ວຊຸດໜຶ່ງ ສາມດອກເລີຍ. ໄດ້ຫຍັງແດ່ນີ້ນະ? ນ້ຳສອງອັນ. ເອົາອັນນີ້ກໍໄດ້ບໍ່ ສອງອັນນະ? ໄດ້ເລີຍ ໄດ້ແລ້ວ ຊື້ອັນນັ້ນ ຊ້ຳຊື້ອັນລະ 5 ພັນໄດ້ນີ້. ເອົາເລີຍຕອນນັ້ນ ຈະຊັດອີກບໍ່? ນີ້ 10 ພັນໄດ້ນີ້ນະພໍ່ແມ່ພີ່ນ້ອງ. ໄດ້ສີ່ແລ້ວໄດ້ເຮີ້ຍ. ອັນລະສອງໄດ້. ເອົາເພີ່ມອັນນີ້ ເອົາເລີຍ ເອົາ. ສະບາຍດີ. ສາມ ມາແຕ່ເຫິງບໍ່? ສະບາຍດີ ມາແຕ່ 11 ໂມງ. ຊິໂສດແດ່ເນາະ ຊຸມເຈົ້າກັນເນາະ ມາບຸນກໍບໍ່ໂສດເນາະ. ໂສດແລ້ວເດ້ ກິນນ້ຳປັ່ນ. ຮະ? ໂອ້ ຕົວບໍ່ໄດ້. ໄປ. ໂຫ ໂຕໂວ້ ຄົນຫຼໍ່ແທ້ເນາະ. ອາຈານໃຫຍ່ນະເວີຍ ຢູ່ນີ້ເນາະ ຄົນຫຼໍ່ແທ້ເວີຍ ຢູ່ນີ້ນະ. ມານຳຫຼັງບໍ່? ມານຳຫຼັງ ມາກັບຜູ້ສາວຕິ? ຮະ? ນີ້ໄດ້ຜູ້ສາວ ຊູຫັ້ນນະ ນີ້ມາຜູ້ສາວສອງຄົນ ອັນນີ້ ເອົາ ຂອບໃຈ ຂອບໃຈ. ຮ້ອນເນາະ ລຳພູນເນາະ. ຫາກໍມາຮອດ ເອົາ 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 ເອົາ. ຕໍ່ໄປນີ້ແມ່ນບັ້ງໄຟຈາກພີ່ນ້ອງບ້ານນາຮັກນ້ອຍ. ມາເບິ່ງເຂົາຈູດບັ້ງໄຟກ່ອນ ພໍ່ແມ່ພີ່ນ້ອງ. ເອົາບັ້ງໄຟອອກ ເອົາ ເຄຍແລ້ວລະເດີ ບັ້ງໄຟບ້ານເຮົາໄດ້ຫັ້ນໃດ. ເອົາລະ ທຸກທ່ານ ເອົາ ພໍ່ແມ່ພີ່ນ້ອງ ດຽວມາຕູດນຳໝູ່ກ່ອນ. ເອີ ເຮັດໃດ ເຮັດຫຍັງໃຫ້ກິນນະ? ໂອ້ຍ ໂຄດາດນີ້ແຫຼະ. ໂຄດາດບໍ່? ໂດຍ ເອົາ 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 ລູກສາວບໍ່ນີ້ນະ? ໂຕ ໂຕ ລູກສາວໃຫຍ່ລະໝູ່ເບິ່ງເປົາ. ມາເພບໍ່ໃຫ້ ມາເພຫຼືຊອຍຈຸ? ຊອຍຈຸບໍ່? ນັ້ນກໍຄັກໄດ໋ ມາເພກໍຄັກນະ. ອັນນັ້ນກໍ ອັນນັ້ນກໍເຮີ ອັນໂຄເອົາເຮັດຢາກະ ເຮີຜູ້ຍິງເຂົາກະ ເອົາ ພາກັນມາຕູດເຕັມທີ່ເລີຍມື້ນີ້. ໂອ້ ທີມງານຕູດ ສາວມັນເບິ່ງມາຜູ້ດຽວມື້ນີ້ເນາະ. ສາວມັນເບິ່ງມາຜູ້ດຽວ ຜູ້ດຽວ. ໂອ້ ມາປັນດຽວມາສອງຄົນໜຶ່ງ. ສະເຄັກ ເອົາໃຫ້ເບິ່ງດູ. ອັນນີ້ບໍ່? ອັນນີ້ແຫຼະ ເອີ ເລີ ເລີ ໂອ້ ໂອ້ ຂະໜາດເນາະ. ແຊບບໍ່? ຂ້ອຍກໍວ່າແຊບເນາະ. ຜ່ານ ຜ່ານ ຜ່ານ. ເອົາ ໂອເຄ ພໍ່ແມ່ພີ່ນ້ອງ ເບິ່ງບຸນບັ້ງໄຟກະ ເອົານະ ມ່ວນຢູ່ນະ ແຕ່ວ່າມາ ຂຶ້ນມາເຮືອນເຂົາເຈົ້າ ມາຫຼິ້ນນຳໝູ່ກ່ອນ ດຽວຈັກໜ້ອຍກະຊິໄດ້ເມືອລະ. ເອົາ ເລ່ນໃດໆກະ ສຳລັບວິດີໂອນີ້ກະຊິໄດ້ປິດໄວ້ສ່ຳນີ້ກ່ອນ. ຂໍຂອບໃຈຫຼາຍສຳລັບການຕິດຕາມຊົມ. ຄລິບໜ້າພົບກັນໃໝ່.